ຫາກະຕຳນີ້ບໍ່ນີ້? ຍັງເລີຍ ຫາກະຕຳ ຫາກະເລີ່ມກິນໃຫ້ນ້ອງບຸນ ອັນ ນ້ອງແພຣວາເພິ່ນ ມັນໄລ່ຢູ່ບໍ່ລອຍອັນຕົວນີ້ ຕຳແຕ່ພຸ້ນ ແຕ່ເຕີບ ຖືວ່າໄດ້ເກືອບຄືບພຸ້ນໄດ໋ນີ້. ໃຫ້ນ້ອງແພຣວາ ອັນເດ້ເນາະ ເຮືອນເລີຍຕິ ເພິ່ນມາເອົາເຄື່ອງ ດຽວຊິມາໃໝ່ເດີ. ໂດຍ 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 ໃຫ້ນ້ອງແພຣວາເພິ່ນເຊົາມີແຮງກ່ອນ ພີ່ນ້ອງເອີຍ ກິນໄວ້ມາຈິດ. ເມື່ອກີ້ເຄີຍເຮັດຢູ່ບໍ່? ລະຊອດມາ. ນີ້ນ້ອງຕາເພິ່ນມາຕຳບັດນີ້ ພີ່ນ້ອງເອີຍ ເປັນຈັ່ງໃດເດ້? ອັນນີ້ເພິ່ນມາກີ້ເດີ ພີ່ນ້ອງເດີ ຫາກະຕຳນີ້ບໍ່ນີ້? ຍັງເລີຍ ຫາກະຕຳ ຫາກະເລີ່ມກິນໃຫ້ນ້ອງບຸນ ອັນ ນ້ອງແພຣວາເພິ່ນ ມັນໄລ່ຢູ່ບໍ່ລອຍອັນຕົວນີ້ ຕຳແຕ່ພຸ້ນ ແຕ່ເຕີບ ຖືວ່າໄດ້ເກືອບຄືບພຸ້ນໄດ໋ນີ້. ໃຫ້ນ້ອງແພຣວາເຮົາ ຂຶ້ນເທິງໃນເຮືອນໄດ້ກິນນ້ຳບໍ່? ນ້ອງເອີຍ ມາເບິ່ງດູ ມາໂຊສີມືໃຫ້ນ້ອງບຸນຕາເບິ່ງດູ ນ້ອງແພຣວາ. ໃຫ້ທາງແມ່ລາວສອນຢູ່. ເບິ່ງໄປ ຄືແລ້ວເນາະ ອັນຫຍັງ ເພິ່ນກໍເວົ້າຈິດ ຕໍ່ໄປນະເດີ ຕໍ່ບໍ່ເລົ່າມັນກໍລືມເນາະ ຂອງເກົ່າບໍ່ເລົ່າມັນລືມ. ຊິແຫຼະ ຕໍ່ໄປໃນອະນາຄົດກໍຄືເພິ່ນເວົ້າໄດ້ ອິ້ວຂຶ້ນຟ້າ ຫຼາຂຶ້ນຂວາງ. ແມ່ນ ລຸ້ນນ້ອງບຸນຕານີ້ແຫຼະຊິຂຶ້ນຂວາງນີ້ເນາະ ເບິ່ງຄັກແລ້ວ. ເປັນພໍແຮງ ສອນກໍແບບນີ້ແຫຼະ ສອນແພຣວາກໍຍາກເດ້. ທຳອິດເນາະ ແຕ່ເພິ່ນນະເປັນແລ້ວ ເປັນແລ້ວ. ເປັນແລ້ວເນາະ ເປັນແລ້ວ. ເຮົາຢຽບແລ້ວ ເຮົາກໍຈັ່ງມາຕຳບໍ່? ຊອດໄປໂລດ ຊອດໄປໂລດ. ປູກເຂົາເຈົ້າຊິມາເນາະ. ບໍ່ເປັນຫຍັງດອກ ບໍ່ເປັນໂທດດອກເນາະ. ຄລິບຊອດໄປໂລດ ລອຍແນວໃດກໍ ລອຍເນາະ ມັນຕ້ອງໃຊ້ຄວາມແຮງນຳ ນ້ອງບຸນຕາເນາະ. ເປັນໄລ ມັນເປັນແນວໃດນະເພິ່ນ. ຄືກັນຕິລະ ກັນໄດ້ດຶງ ເພາະວ່າມັນຕົກໂຕ່ງ. ກະຊິປະມານນັ້ນແຫຼະ ບໍ່ແສນເພິ່ນເອົາ ເພາະອັນນັ້ນຖົງຍັງຊີບໄປໃຫ້ບໍ່? ແມ່ນ ແຕ່ວ່າເພິ່ນຍັງນັ້ນຢູ່ ເພິ່ນຍັງອັນນັ້ນຢູ່ ເພິ່ນຢູ່ໃສ? ສະພາດຢູ່ ແຕ່ເພິ່ນຈັ່ງໃດລາວຊິມາເອົາ. ອໍ ໂອ້ ຊູກັບຊູມັນກໍພັງໝົດເດ້. ຕະຄຸກເອົາຫຍັງກໍ ເຄັ່ງຢູ່ລາວດີກວ່າ ກະກາງ. ໂອ້ຍ ເຈົ້າວ່າອ້າຍເຮັດບໍ່ເປັນບໍ່ນ້ອງ? ເຈົ້າວ່າອ້າຍເຮັດບໍ່ເປັນບໍ່? ບໍ່ເປັນເຈົ້າ. ມາເບິ່ງ ໄປ ມາບາດໜຶ່ງ ມາ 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 ຖ້າພໍເປັນກໍ ຖ້າເບິ່ງເດີ ຊິເຮັດໃຫ້ເບິ່ງເດີ. ເຮັດເບິ່ງເດີເນາະ. ເບິ່ງດູ ບາດນີ້ເບິ່ງ ເຮັດໃຫ້ເບິ່ງນີ້ມາ. ບໍ່ຈິດກໍເຄີຍຄືກັນນະ ເຈົ້າວ່າບໍ່ຈິດບໍ່ເຄີຍບໍ່ນີ້? ເອົາ ໃຫ້ເພິ່ນເຮັດ ໃຫ້ເພິ່ນເຮັດ. ເບິ່ງເດີ ມາ ນ້ອງບຸນຕາມາ ເອົາຈັກໜ້ອຍ ຢູ່ຂ້າງໆ ເດີແມ່ເດີ. ລອງເບິ່ງເດີ ລອງເບິ່ງ ລອງເບິ່ງ. ສະບາຍດີເນາະ. ບໍ່ ເວົ້າແຕ່ຂີ້ໝູເດ້. ໃຫ້ນ້ອງຈັບ. ເອົາຈັບໃຫ້ເພິ່ນແດ່. ໃຊ້ຜິດໄດ້ບໍ່? ໄດ້ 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 ຮະ? ໄດ້. ຜິດໄປຈັກເນາະ. ຮະ? ຜິດຈັກ ຜິດບໍ່? ຢ່າວ່າຜູ້ຊາຍ ບໍ່ແມ່ນຂອງຜູ້ຊາຍ. ບໍ່ແມ່ນຂອງຜູ້ຊາຍ ກໍຜູ້ຊາຍເຮັດໄດ້ຢູ່. ມັນບໍ່ຜິດເດ້ ບໍ່ຄະລຳ. ມີຄົນ ບໍ່ຄະລຳບໍ່? ໄດ້ ໄດ້ຜູ້ເຮັດກໍ ຮະ? ມີຫຍັງໃນຄະລຳຊະ ຜູ້ຊາຍເຮັດບໍ່ໄດ້ແມ່? ເຮັດໄດ້ໝົດ. ໄດ້ໝົດ. ໄດ້ໝົດ ໄດ້ໝົດ. ຕິແຕ່ວ່າດຸໝັ່ນເນາະ. ແມ່ນ. ເອົາຈິດ ກໍຊິວ່າຊັ້ນນີ້ ຄືຢູ່ເຮືອນກໍທາງແມ່ເພິ່ນເຮັດຢູ່ ແຕ່ວ່າດຽວນີ້ ບໍ່ ຄຳວ່າຕຳສາດນີ້ ພໍໄດ້ຢູ່ຂ້ອຍ ແຕ່ວ່າ ຫູບໍ່ແຈ້ງຕາບໍ່ໃສ ລາວຢ່າແລ້ວດຽວນີ້ ແມ່ເພິ່ນກໍໄດ້. ອັນນີ້ນີ້ບໍ່ເຄີຍ ທີ່ບໍ່ເປັນຕົວນີ້. ມັນນ້ອຍ ໄປເວກແລ້ວ. ແມ່ແຊງ ຊິປະມານນັ້ນເນາະ. ຕົວນີ້ເຮົາຂຶ້ນລົງບໍ່ນີ້? ຊິບໍ່ບາດນີ້? ເອົາໃສ່ເປັນ ເຈັບໃສ່ຕົວນີ້ ຕົວນີ້ເນາະ. ເຮົາວ່າຜິດທີ່ສຸດ. ເບິ່ງກັນນີ້ ໂອ້ຍ ນ້ອງບຸນຕາເບິ່ງເອົາແບບຢ່າງເດີ. ໂດຍ. ຢ່າເສຍຟ້າວ. ນີ້ເດ້ ເຈັບໃສ່ຕົວນັ້ນ. ໂອ້ຍ ນ້ອງແພຣວາຍັງອາຍ. ເອົາດີໆ ບໍ່ຈິດເດີ. ປະ ເຈັບໃສ່ຕົວນີ້. ພໍໄດ້ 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 ມັນຊິເພ ມັນຊິເພ. ຮະ? ເອົາ ນ້ອງລາວຈັບກ້ອງຈົນເກັ່ງເນາະ. ຈົນເກັ່ງ. ຈັບກ້ອງກໍໄດ້ເນາະ. ອ້າວ ເປັນຈັ່ງໃດລະບາດນີ້? ພໍ້ກັນອີກແລ້ວເຮົາ. າກັນອີກແລ້ວເຮົາເນາະ. ມາເອົາເຄື່ອງ ມາເອົາເຄື່ອງ. ສະບາຍດີ ສະບາຍດີ. ຄູ່ຂວັນ ຄູ່ຂວັນເນາະ ຄູ່ຂວັນເຮົາເນາະ. ສະບາຍດີ ຄູ່ຂວັນໄປຕາມນະເນາະ. ອ່ະ ໄປເນາະ. ດຽວໜ້ອຍໃຫ້ນ້ອງເພິ່ນຕາມໄປເບິ່ງ. ແໝ ຂ້ອຍເຫັນແລ້ວກີ້ນີ້ ຂ້ອຍເຫັນແລ້ວ. ເຫັນໃດ? ນີ້ເດ້ ບໍ່ໄດ້ເຫັນ. ເອີ ໄປໆ ຈ້ະ. ເອົາ ຂຶ້ນໄປເອົາໄປ ເປີດໃຫ້ແດ່ບໍ່? ກະນີ້ແຫຼະພີ່ນ້ອງເອີຍເນາະ ນ້ອງເພິ່ນກະມາຄືເກົ່າເນາະມື້ນີ້. ບໍ່ໄດ້ໄປສວນບໍ່ນ້ອງ? ບໍ່ໄປ ໄປເອົາຫຼານ ເອົາຫຼານມື້ນີ້. ກະໄປສວນໄປໄຮ່ເນາະ. ຂອງຝາກຂອງຕ້ອນເລັກໆນ້ອຍໆ ອາດຊິບໍ່ຫຼາຍແຕ່ນ້ຳໃຈເດີນ້ອງເດີ. ໂອເຄ ຂອບໃຈຕິລະ. ໂອເຄ ຂອບໃຈເດີ. ຈັກປີແລ້ວນີ້? 4 ປີ 4 ປີ. 4 ປີ. ຕົວນ້ອຍອີ່ຫຼີ. ເພິ່ນບໍ່ຄ່ອຍ ເພິ່ນບໍ່ເຄີຍກິນເຂົ້າບໍ່? 4 ປີກໍກິນເກັ່ງເນາະ. ກິນແຕ່ເຂົ້າໜົມ. ສ່ວນຫຼາຍຊ່ຳນີ້ນະ ສ່ວນຫຼາຍຈະກິນແຕ່ນົມເດ້. ເພາະວ່າເຂົ້າບໍ່ຄ່ອຍກິນດອກ ນ້ອງເອີຍ. ມັນເປັນ ຈັກຊິວ່າຈັ່ງໃດບຸ ພີ່ນ້ອງເອີຍ. ອັນເດ້ເນາະ ເມືອເຮືອນເລີຍຕິ. ເອີ ເພິ່ນມາເອົາເຄື່ອງ ດຽວຊິມາໃໝ່ເດີ. ໂດຍ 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 ໂດຍ. ນ້ອງນັ່ງໆ ກໍໄດ້. ໃຫ້ນ້ອງໄພວາເພິ່ນເຊົາມີແຮງກ່ອນ ພີ່ນ້ອງເອີຍ. ກິນໄວ້ມາຈິດ ກິນ ກິນ ກິນ. ມາ ນ້ອງໄພວາຕຳເປັນຢູ່ບໍ່? ເປັນຢູ່ເນາະ. ເອີ ດຽວ ດຽວ ຂ້ອຍເຊື່ອຢູ່ ຂ້ອຍເຫັນໄດ້ກີ້ນີ້. ຍັງ ດຽວຂ້ອຍຊິກັບທາງນ້ອງເພິ່ນຕຳໃຫ້ເບິ່ງ. ໂດຍ. ແຕ່ບໍ່ຈິດກໍຍັງໄດ້ພູດຢູ່ໄດ້ກິນນີ້ເດ້. ໄດ້ພູດແລ້ວບໍ່? ໄດ້ພູດແລ້ວ. ຂ້ອຍບໍ່ຢາກເຮັດ ຂ້ອຍຢ້ານຢຽບບໍ່ຖືກ. ຢ້ານມັນ. ຮະ? ຢ້ານມັນ. ແມ່ນ. ຢ້ານມັນເພ ຢ້ານມັນມ້າງນະ. ຢ້ານມັນມ້າງມັນເພ. ເອົາບໍ່ມ້າງມັນບໍ່ເປັນຫຍັງດອກ. ມັນກໍບໍ່ເພບໍ່? ມັນກໍບໍ່ເພ. ຕ້ອງກິນເບິດອັນນັ້ນເດ້ ມັນຈັ່ງບໍ່ນັ້ນ ເບິດກາບ ກາບ ມັນຈັ່ງບໍ່ສົມແຮງ. ກິນຕາມ. ເຮັດແນວໃດເນາະ ພີ່ນ້ອງເນາະ ເລື່ອງປ້າເພິ່ນນີ້ກໍໄດ້. ເປັນຈັ່ງໃດ? ຂໍໃຫ້ລາວມີບຸນວາສະໜາເດີພີ່ນ້ອງເດີເນາະ. ລາວກໍບໍ່ຍອມເດ້ເນາະ ບໍ່ຍອມເມືອ ຄັນວ່ານັ້ນກໍເນາະ. ເພາະແບບຄອບຄົວໃຫ້ມັນພ້ອມ ມັນເປັນໄງ? ຢູ່ກັບແຂກ. ຫຶ? ຢູ່ກັບແບບແຂກ. ຢູ່ກັບແຂກ ຢູ່ພຸ້ນບໍ່? ຢູ່ພີ້? ແບບໄປໃສຫັ້ນນະ ຕ້ອງແບບແຂກຢູ່ແລ້ວ. ເຕະມາ ເຕະ. ບໍ່ເປັນຫຍັງ ບໍ່ເປັນຫຍັງດອກ. ຢູ່ກັບແຂກ ເປັນຈັ່ງໃດຄືວ່າຈັ່ງຊັ້ນ? ເຮົາຢູ່ແລ້ວເຮົາອຸກໃຈເນາະ. ຄັບທີ່ຢູ່ງ່າຍ ແບບມັນອຶດອັດ ຄຳວ່າແຂກ. ເອີ ອຶດອັດ ເອີ ຄັບທີ່ຢູ່ ອຶດອັດເນາະ. ຄັບທີ່ຢູ່ງ່າຍ ຄັບໃຈຢູ່ຍາກ ຊິແມ່ນບໍ່? ອໍ ແຕ່ວ່າ ພາສາບ້ານນອກເອງເດ້. ແຕ່ວ່າເພິ່ນກໍຊິນກັບເພິ່ນເອງແຫຼະເນາະ. ເປັນຈັ່ງໃດລະ ຊິໄປຢູ່ໃສ? ນະ ງອມໆແງມໆຢູ່ຕາມພາສາຜູ້ເຖົ້າ. ໝອນຄໍເຮີ້ຍ ອື່ນກ່ອນຊະໃນໜຶ່ງດີນີ້. ແຕ່ເກົ່າບໍ່ໄດ້ກິນອື່ນບໍ່? ບໍ່ໄດ້ອື່ນນະ. ລືມບໍ່ກິນນີ້? ລືມ. ນ້ອງໄພວາກິນສົ້ມ ນ້ອງໄພວາ ກິນແລ້ວບໍ່? ເອີ ບໍ່ໄຫວແລ້ວແມ່ນບໍ່? ເພິ່ນຍໍມາສູ່ກິນ. ກິນເອົາເນາະ ຢູ່ນາບໍ່ໄດ້ມີປະ? ບໍ່ ມີແຕ່ນາເຂົາ ມີແຕ່ນາເຂົາ. ຂຶ້ນໄປລັກກ່ອນນະ. ຮອດໄດ້ກໍລັກເນາະ. ຂໍເອົາ. ນະ ບໍ່ຈິດ ນ້ອງເພິ່ນຍັງຈັກເດ້ ໄດ້ລັກ. ຢ່າບອກສູນນ້ອງເດ້. ເອີ ເຄີຍຢູ່ ເຄີຍໄປນະ. ເຮັດນາຈັກທົ່ງຈັ່ງ? ສອງ ສອງຄືກັນ. ໂອ້ຍ ມີແຕ່ຄົນນາສອງທົ່ງ. ນ້ອງໄພວາຈັກທົ່ງ? ສອງຄືກັນ. ສອງທົ່ງບໍ່? ເອົາໆ ໄປພີ່ນ້ອງ ເນາະ ເທື່ອກໍ 90 ເທື່ອກໍ 100 ວ່າຊັ້ນເນາະ. ແຕ່ທົ່ງນ້ອຍໃດ ທົ່ງນ້ອຍ ກະຢ່າມັນເນາະ ຂໍແຕ່ວ່າມີນາເຮັດ. ຂໍແຕ່ວ່າມີນາເຮັດໄປ. ແມ່ນ. ເບິ່ງໄປ. ມັນຄືດຳ. ອ້າວ ເຮີ້ຍ ຂໍໂທດຫຼາຍໆ. ມາ ພີ່ນ້ອງເອີຍ ກິນສົ້ມນຳກັນ. ກິນບໍ່ໝາກຄອນ? ໃຫ້ມັນຄາຄໍເດີ. ເປີດເປີດຕື່ນໄດ້ເດີ ມັນຄາຄໍນະ. ຄັກຢູ່. ຈ້ຳບໍ່ຈ້ຳເຈ້ຍເພິ່ນບໍ່? ມາ ເບິ່ງ ໃຫ້ນ້ອງແພວາໂຊຝີມືກ່ອນ. ກິນສົ້ມ. ເອົານ້ອງແພວາເຮົາ. ເຈົ້າກໍມັກກິນສົ້ມຢູ່ບໍ່ເຈົ້າ? ສ່ວນຫຼາຍບໍ່ໄດ້ກິນ. ບໍ່ໄດ້ຄ່ອຍກິນ. ເປັນຢູ່ບໍ່ລູກສາວ? ບໍ່ ເອົາເຮັດຫຍັງ ຄືງານນະບັດ. ເຄັ່ງບໍ່? ເຄັ່ງໃໝ່. ທາງເຈົ້າກໍຕຳຄືກັນບໍ່? ຢູ່ທາງບ້ານເຈົ້າ ຢູ່ເຮືອນເຈົ້າ? ກະແຕ່ກີ້ກະຕຳຕອນຂ້ອຍຍັງນ້ອຍພຸ້ນ ແລ້ວກະຮູ້ຈັກແຕ່ຮູ້ຈັກຄວາມມາແນວບໍ່ຕຳ. ບໍ່ຊິຮູ້ເລີຍ. ຖືວ່າຈັກປີແລ້ວບໍ່ໄດ້ຕຳໄປຊີ້? ປະມານ 8-9 ປີນີ້ແຫຼະ. 8-9 ປີ ຕັ້ງແຕ່ຈຳຄວາມໄດ້. ກິນຄືສົ້ມເດີເຮີ້ຍ ກິນຄືສົ້ມແທ້. ສົ້ມບໍ່? ບໍ່ສົ້ມ. ເອີ ສົ້ມ. ສົ້ມກິນແຊວພີ່ນ້ອງເອີຍ ມື້ນີ້ເນາະ. ບໍ່ໄດ້ໄປສວນເນາະ. ວັນທີ 10 ກໍໄປເສັງຕິເນາະ. ແມ່ນ ວັນທີ 9 ໄປລວມ. ມື້ນີ້ວັນທີ 7 ມື້ນີ້ເນາະ. ວັນທີ 9 ນີ້ແມ່ນວັນອັງຄານເນາະ. ວັນອັງຄານ ວັນພຸດແມ່ນໄປເສັງ. ເສັງສາມມື້. ແລ້ວກໍຈັ່ງໃດ ບັດເຂົ້າຮຽນຕໍ່ເດີບໍ່ ຫຼືວ່າແນວໃດ? ພັກ. ພັກອີກ. ພັກຈົນຮອດເດືອນ 9 ພຸ້ນລະ ຄັນຮຽນຕໍ່ຈຶ່ງໄດ້ເຂົ້າ. ໄດ້ຮຽນຕໍ່ຢູ່ລະຫວາ? ບໍ່ຮູ້. ບໍ່ໄດ້ຮຽນເນາະ ບໍ່ຮຽນ. ບໍ່ມີເງິນ ຄືຊິບໍ່ໄດ້ຮຽນ. ທາງກະໄກອີກ ມັນຍາກ. ໄກບໍ່? ເອົາ ເຮົາຕ້ອງໄດ້ໄປສະຖານທີ່ໃໝ່ບໍ່? ແມ່ນ ໄປບ້ານນາກະທິງເດ້. ເອີ ບ້ານນາກະທິງພຸ້ນ. ເອີ ໄປບັດນີ້ມັນໄກ ເຮົາກໍຕ້ອງໄດ້ນອນພັກຢູ່ພຸ້ນເດ້ເນາະ ແມ່ນບໍ່? ແມ່ນ ແຕ່ວ່າບໍ່ມີພີ່ນ້ອງເດ້. ອໍ ຄືວ່າໄດ້ວ່າບໍ່ມີຍາດຕິພີ່ນ້ອງນີ້ ມັນຕ້ອງໄດ້ຫຍັງເກາະ ທີ່ພັກທີ່ເຊົາເນາະ ເຊົ່າຢູ່ ພີ່ນ້ອງເອີຍ. ມັນຍາກໄປ ເພາະທາງແບບມັນໄກ ມີແຕ່ປ່າ. ທາງມັນປ່ຽວເນາະ. ໝູ່ບໍ່ຫຼາຍ. ຄືວ່າຕ້ອງມີໝູ່ໄປນຳ ແຕ່ວ່າມີໝູ່ຍັງວ່າພໍໄດ້ເຊົ່ານຳກັນເນາະ ເຊົ່ານຳກັນ ແລ້ວກະ ແຕ່ວ່າໝູ່ບໍ່ຫຼາຍ. ໝູ່ບໍ່ຫຼາຍ. ຈັກຄົນເສຍໃນຫ້ອງເຈົ້ານະ? 28 29 ນີ້. 28 29 ຄົນ. ໂອ້ ເພາະວ່າໝົດແຕ່ເກົ່າຫຼາຍຢູ່. ເກົ່າຫຼາຍຢູ່. ບັດນີ້ໝູ່ເສັງເອົາເບິດບໍ່ ຫຼືວ່າອອກຮຽນ? ອອກແຕ່ຮຽນໝົດ. ຍ້ອນທີ່ແລ້ວເນາະ ບາງເທື່ອກໍບໍ່ມີ. ຕອນຮຽນ ມ.1 ນະ ແຍກຫ້ອງເປັນສອງຫ້ອງ ຫ້ອງລະ 40 ປາຍຄົນ. ໂອ້ ສະໄໝຫ້ອງດຽວເລີຍ ລວມກັນເລີຍ. ບາງຄົນກໍອອກເອົາກ່ອນ. ບາງຄົນກໍອອກກ່ອນ. ພີ່ນ້ອງເອີຍ ໃນລັກສະນະແບບນີ້ແຫຼະ ບໍ່ຄຳບໍ່ຢາກບໍ່ສົ້ມນີ້ ອີກໄໝ? ມາບໍ່ແຊນ ອີກໄໝ? ບໍ່ແຊນ ທ້ອງຟົດແລ້ວເນາະ. ທ້ອງຟົດ. ແລ້ວ ອີ່ມແລ້ວ ອີ່ມແລ້ວ. ສະບາຍດີເດີ. ຄລິບໃດແລ້ວບັດນີ້? ຄລິບທີສາມ. ຄືເຫັນແຮງມາກ ເຫັນແຕ່ແຊບຄອງເດີ. ໂອ້ ເວົ້າຈະດີດີ ຂ້ອຍຕ້ອງດຸໝັ່ນໄດ້ຂ້ອຍນະ ດຸໝັ່ນຖ່າຍຄລິບ. ແມ່ກິນອີກຂ້ອຍນະ. ເອີ ກິນອີກ ເພາະວ່າຄລິບໃໝ່ເດ້ ຕ້ອງກິນອີກເດ້. ທີ່ສົ້ມບໍ່ໄດ້ຂ້ອຍ ມັນສົ້ມ. ກິນເຜື່ອບໍ່ໄດ້ເລີຍຕົວນີ້. ກິນເຜື່ອບໍ່ໄດ້ບໍ່? ບໍ່ໄດ້. ເອົາ ຫາໝູ່ຄູ່ກິນເຜື່ອບໍ່ໄດ້ບໍ່? ເຂົ້າມາທາງໃດ? ເອົາ ຫຼົງທາງ ເອົາແລ້ວ ໄປທາງຊ້າຍບໍ່ແມ່ນເດ້ ບໍ່ຮອດເຮືອນເດ້. ມານີ້ເນາະ. ແມ່ນໆໆໆ ຫຼົງກ້ຳເດ້. ໃຫ້ດອກນ້ອງ ໃຫ້ດອກພາເມືອ. ເອີ ມັນຫຼາຍຊອຍເນາະ. ເອີ ຫຼາຍຊອຍຊອກເສັດເນາະ. ແມ່ນ. ກິນມາເຊັນກິນນີ້ ຢາກກິນອີກເດ້. ເອີ ແລ້ວ ເອົາກໍກິນ. ຫຍ້ຳໃນມານຳເດີ. ບໍ່ ອັນນັ້ນຍັງສະໄໝແຕ່ກີ້ຍັງເກາະ ຫຍ້ຳໃນແລ້ວກໍບີບມານິດໃສ່ຫູ. ອໍ ເຮັດຄືກັນ. ແມ່ນບໍ່? ແບບເຮັດຕັ້ງຫູ. ນັ້ນແຫຼະ. ຕອນນີ້ກໍໄດ້ ສະໄໝຕອນນີ້ກໍເຮັດ. ເອົາ ເຮັດດ້ວຍ ເຮັດດ້ວຍ ຫຍ້ຳດ້ວຍ ແຕ່ວ່າເຊັນເຮັດດ້ວຍ. ແຕ່ວ່າຂ້ອຍຍຸກໃດ? ຍຸກ 90. ເຂົາວ່າຊິເວົ້າຈັ່ງ ໂອ້ຍ ຄືວ່າຂ້ອຍເຖົ້າແທ້ຕິບໍ່? 90 ວ່າຊັ້ນເນາະ. ເຖົ້າເຕີບຢູ່. ຍຸກທີ່ 100 ເນາະຊັ້ນເນາະ ບໍ່ຕ້ອງຍຸກທີ 90 ດອກ. ມີເພງກັນ ເຮົາຈະມີເພງໃຫ້ກິນ ປ່ວຍມາ ມັນກໍຫາໄດ້ອີກເນາະ ລຸ້ນຕະກຽງຕະກຽງພຸ້ນແຫຼະເນາະ ເຕີບໜຶ່ງເລີຍເນາະ ໂທລະສັບມີແພງຕະກີ້ເນາະ ໂອ້ຍ ມັນຊິນອນຢູ່ແລ້ວ ນ້ອງໄດ້ໃຊ້ຢູ່ບໍ່? ໂທລະສັບໂນເກຍມີເພງນະ ໂອ້ຍ ບໍ່ໄດ້ແລ້ວ ບໍ່ທັນເນາະ ນັ້ນນະ ທັນຢູ່ຫຼືວ່າ ທັນບໍ່? ບໍ່ທັນເດ້ ຫາກະ 10 ປາຍປີເນາະ ທຳຄະແນນຫຼາຍເດ້ເພິ່ນນີ້ ເປັນເດ້ເພິ່ນນີ້ເນາະ ດຽວຂ້ອຍຈະໃຫ້ນ້ອງອັນ ຄົນ ບຸນຕາບໍ່? ບຸນຕາ ຄືຂວັນຕາແຫຼະ ບຸນຕາບໍ່? ບຸນຕາ ເປັນບໍ່? ບໍ່ໄດ້ ບໍ່ໄດ້ ບໍ່ຜ່ານຈົ້ານະ ຂ້ອຍເຫັນແລ້ວກີ້ນີ້ ຄືຢູ່ບໍ່? ຄືແລ້ວນະ ມັກສູນກີ້ນີ້ເດ້ ຢາກວ່າຈິດພີ່ນ້ອງເອີຍເນາະ ນີ້ນະ ອ້າຍນ້ອຍເພິ່ນກໍມັກກິນສົ້ມຄືກັນເດ້ເນາະ ຈະກິນຫຼາຍເດີນາງເດີ ຢ່າກິນຫຼາຍເດີ ເຈົ້າໜ້າເຈັບທ້ອງນະ ຢ່າກິນຫຼາຍເດ້ ຈະວຸ້ນຖິ້ມລະນາຍມັນນັ້ນເດີ ຢ່າອື່ນໄດ໋ ກິນແຈ່ວຫຼາຍ ລະວັງເຜັດເດີ ເຮັດເບິ່ງດູ ເຮັດເບິ່ງດູ ເກີດມາແຕ່ລຳໄຮ່ລຳນາກໍຫາແນວມາຂໍໄປແລ້ວ ມາທັບໃສ່ອັນວ່າ ລາບເລກບໍ່? ລາບເລກໄດ໋ ຢ້ານມັນເຂົ້າຕິດມືເດ້ ເອົ້າ ມັນໄດ້ນະ ຮະ ໄດ້ຊະບໍ່? ເອົ້າ ອີ່ຫຼີໄດ໋ ເຂົ້າຕິດມື ທັບໃນມັນມາໃສ່ ມັນມັນບໍ່? ມັນໄດ໋ ບໍ່ຕິດມືໄດ໋ ລອງເບິ່ງເທື່ອຂ້ອຍ ຄັນວ່າເຈົ້າຂຶ້ນມາແຕ່ດຳນານະ ເຈົ້າທັບໃນ ລອງເນາະ ມັນໄດ້ບໍ່ຄັບແມ່? ມັນບໍ່ຕິດມືເຂົາ ລູກໆ ທີ່ນີ້ເຂົາປັ້ນເຂົ້າໄດ້ສະບາຍ ອ້າຍຜູ້ນີ້ເຄີຍເຫັນໃນຕິກຕັອກ ເຄີຍເຫັນຜ່ານໆ ໃຜນະ? ອ້າຍຜູ້ນີ້ ເຄີຍເຫັນແບບໃດ? ຄົນໃດ? ຄົນໃດ? ໃນຕິກຕັອກ ຄົນໃດ? ຄົນດັງນີ້ ຄົນດັງ ດັງທີ່ສຸດ ຕົວປອມເລີຍນີ້ ຕົວປອມ ເຫັນໃນຕິກຕັອກ ເຈົ້າເຄີຍເຫັນຕິກຕັອກຢູ່ບໍ່? ເຄີຍເຫັນຢູ່ ເອີຍ ດີໄປແລ້ວ ດີໄປແລ້ວ ເຫັນໄປໄດ້ ເຫັນໄປໄດ້ ຄຸ້ນນະເນາະ ອັນຄຸ້ນນະ ຊື່ແບບ ທີ່ວ່າເຕັ້ນນະບໍ່ມີເດ້ ມີຄົນເລີຍ ເອົາແມ່ນຫັ້ນ ນິບໆ ນິບ ເຮັດໄປແລ້ວບັດນີ້ເນາະ ພາກໍເຮັດຢູ່ນີ້ເນາະ ໂອ້ ວ່າຈັ່ງນີ້ແຫຼະ ໂອ້ ຄືເດ້ນະ ໂອ້ ຕະກີ້ເຮັດເນາະ ເຮັດໃສ່ຂ້າງແລ້ວກໍບໍ່ພໍເລີຍ ນິບຂຶ້ນເທິງ ລາມເລີຍຕິ ລາມແລ້ວ ຄືແລ້ວ ນັ້ນລະ ເອົາເບິ່ງ ອໍ ຊິເອົາສ້ອຍອັນຫຍັງ ຕັ້ງຫູຄຳໃຫ້ພວກເຂົາ ເຈົ້າຄືແລ້ວເນາະ ເຈົ້າ ໃສ່ອີກຂ້າງນີ້ ໂອ້ ໂອ້ຍ ຕາຍ ກັບມາຄືນບໍ່ນີ້ ບໍ່ ຢາກ ໝໍທີ່ຈະກັບມາຄືນ ຈະຍ້ອນອະດີດເນາະ ໂອ້ຍເນາະ ຝືນທຳມະຊາດໄວ້ເນາະ ໃຫ້ເປັນການການເວລາຊະເນາະ ວ່າຢາກບໍ່ຫົວກັນພີ່ນ້ອງເອີຍນະ ພໍໄດ້ມ່ວນນີ້ແຫຼະ ກໍບໍ່ມີແລ້ວ ແຕ່ດຽວນີ້ກັບພໍ່ແມ່ກໍບໍ່ມີ ເພິ່ນວ່າລາວຊິ ໄປຮຽນ ຮຽນຕໍ່ ເປັນຕຳຫຼວດ ຄວາມຝັນນ້ອງ ນີ້ນ້ອງຂວັນຕາກໍຢາກເປັນທະຫານ ເປັນທະຫານ ແມ່ນ ທະຫານນີ້ມັນບໍ່ພຽງກັບຄົນສູງບໍ່ເດ້ ແຕ່ກີ້ນະ ຄົນສູງເນາະ ປັນຍັງໂລດແຫຼະເນາະ ໄດ້ຢູ່ແລ້ວວະ ໄດ້ ໄດ້ ໃຫຍ່ກໍຊິຢູ່ກັນ ຄືເຮົາເລີຍຊະ ເຖົ້າແລ້ວ ເຖົ້າແລ້ວ ໂອ້ ເນາະ ບໍ່ແມ່ນວ່າເຮົາເຖົ້າ ອາຍຸຫຼາຍ ອາຍຸຫຼາຍ ເອົາກຽດ ຢ່າວ່າເຮົາເຖົ້າເດ້ ອາຍຸຫຼາຍ ເກີດກ່ອນຊື່ໆ ຊະ ໃຊ່ ນ້ອງເວົ້າຫຍອກກັນຊື່ເດີ ຕິດຊາເດີນ້ອງເດີ ເວົ້າຫຍອກເວົ້າ ມ່ວນໃນຄລິບເດ້ພີ່ນ້ອງ ແມ່ນ ເວົ້າຫຍອກກັນກໍມ່ວນ ອ່ະ ຈ້າພີ່ນ້ອງເນາະ 500 ກວ່າຫຼັງຄາວ່າຊັ້ນ ເພາະບ້ານເຮົາເກືອບພັນພຸ້ນເດ້ເນາະ ພັນປາຍພຸ້ນເດ້ບ້ານເຮົາ ພັນປາຍ ເຖິງໝູ່ບ້ານໃຫຍ່ ນີ້ ເອົາແລ້ວເລີຍບໍ່ ບໍ່ຈິດ ເອົາແລ້ວເລີຍບໍ່ນະ ເອົາໃຫ້ແລ້ວເລີຍ ບໍ່ແລ້ວຢ່າເຝົ້າຢາເດີຊັ້ນ ບື ໃຫ້ເດີ ຄຽດເດ້ ຈາກທີ່ຕຳບໍ່ເປັນ ຕຳໄປຕຳມາເປັນຊ້ຳຕິ ເປັນຊ້ຳ ເປັນຢູ່ ເປັນບາດນີ້ແຫຼະ ໂຢ ຖືກອັນນັ້ນເນາະ ເອົາ ໄປຊະພີ່ນ້ອງ ວ່າແຊນຕິດຕານັ້ນບໍ່ ນ້ອງຕຳບໍ່ ເອົາເວລາແລ້ວບໍ່ ແມ່ນ ໄດ້ລຳເວລາ ໂອ້ຍ ລີ້ຈົນເຫຼືອ ໄດ້ເວລາແລ້ວພີ່ນ້ອງເນາະ ຜິດພາດປະການໃດເນາະ ຂໍໂທດຂໍອະໄພພີ່ນ້ອງເນາະ ລ່ຳລາພາຈາກໄປກ່ອນເນາະ. ຊິຈົບຄລິບໃຫ້ກ່ອນເດີ. ໂດຍ ເອົາ ສະບາຍດີ ສະບາຍດີເດີພີ່ນ້ອງເນາະ ສະບາຍດີ.